ກົງສຸນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ ໄດ້ຈັດງານຖະແຫຼງຂ່າວຜົນການປະກວດຮູບແຕ້ມສະເຫຼີມສະຫຼອງຄົບຮອບ 75 ປີ ສາຍພົວພັນການທູດລາວໄທ. ງານຖະແຫຼງຂ່າວດັ່ງກ່າວໄດ້ຈັດຂຶ້ນທີ່ກົງສຸນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ ຝ່າຍລາວ ໂດຍການເຂົ້າຮ່ວມຂອງປະລິນຍາເອກ ໂພໄຊ ໄຂຄຳພິທູນ ຮອງເຈົ້າແຂວງສະຫວັນນະເຂດ, ມີພະແນກການຕ່າງປະເທດແຂວງ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ສະມາຄົມວິຈິດສິນ ສິລະປິນແຫ່ງຊາດ ແລະ ພາກສ່ວນທີ່ກ່ຽວຂ້ອງຂັ້ນສູນກາງ ແລະ ແຂວງ ຝ່າຍໄທ ເຂົ້າຮ່ວມມີທ່ານນາງ ມໍລະກົດ ສີສະຫວັດ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວ, ທ່ານ ປັດ ປັດທະມະຈິດ ກົງສຸນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ ແລະ ສິລະປິນແຫ່ງຊາດ. ງານຄັ້ງນີ້ພາຍໃຕ້ໂຄງການປະກວດຮູບພາບຈິດຕະກຳສະເຫຼີມສະຫຼອງຄົບຮອບ 75 ປີ ການສະຖາປະນາສາຍພົວພັນທາງການທູດລາວໄທ. ການປະກວດແຕ້ມຮູບແມ່ນໄດ້ກະກຽມມາແຕ່ເດືອນກຸມພາ, ໂດຍແບ່ງອອກເປັນສາມກຸ່ມຄື ກຸ່ມນັກຮຽນຊັ້ນປະຖົມສຶກສາແຕ່ ປ.3 ຫາ ປ.5, ກຸ່ມມັດທະຍົມສຶກສາ ມ.1 ຫາ ມ.7 ແລະ ກຸ່ມປະຊາຊົນທົ່ວໄປອາຍຸ 19 ປີຂຶ້ນໄປ ປະກອບມີ 76 ຜົນງານ. ທ່ານນາງ ມໍລະກົດ ສີສະຫວັດ ໄດ້ຖະແຫຼງຂ່າວຜົນການປະກວດຮູບແຕ້ມຄັ້ງນີ້, ເຊິ່ງຜູ້ໄດ້ຮັບລາງວັນກຸ່ມທີ 1 ຊັ້ນປະຖົມສຶກສາ ຜູ້ຊະນະເລີດ ທ້າວ ທະລາສອນ ອິນທິສານ ອາຍຸ 11 ປີ, ໂຮງຮຽນປະຖົມຮາກແກ້ວ ນະຄອນຫຼວງວຽງຈັນ, ເຊິ່ງຜົນງານວັດທະນະທຳທີ່ຮຸ່ງເຮືອງຂອງສອງຝັ່ງ ໄດ້ຮັບເງິນ 3 ລ້ານກີບ. ຮອງຊະນະເລີດ ນາງ ສິລິຕາ ຊານຸບານ ອາຍຸ 10 ປີ, ໂຮງຮຽນວຽງຈັນພັດທະນາ, ເຊິ່ງຜົນງານມ່ວນແທ້ເດ້ລາວໄທເຮົາ ໄດ້ຮັບ 1,800,000 ກີບ. ຮອງຊະນະເລີດອັນດັບ 2 ນາງ ແກ້ວມະນີໂຊກ ວໍລະວົງ ອາຍຸ 9 ປີ, ໂຮງຮຽນສະຫວ່າງຫຼັກ 3 ແຂວງສະຫວັນນະເຂດ, ເຊິ່ງຜົນງານເອກະລັກດອກໄມ້ປະຈຳຊາດລາວໄທ ໄດ້ຮັບເງິນ 1,200,000 ກີບ. ກຸ່ມທີ 2 ຊັ້ນມັດທະຍົມສຶກສາ ລາງວັນຊະນະເລີດແມ່ນ ທ້າວ ວາສະໜາ ໄຊມຸງຄຸນ ອາຍຸ 13 ປີ, ໂຮງຮຽນອອສເຕຣລຽນ ອິນເຕີເນຊັນແນວ ນະຄອນຫຼວງວຽງຈັນ, ເຊິ່ງຜົນງານ 75 ປີແຫ່ງມິດໄມຕີທີ່ງົດງາມ ໄດ້ຮັບລາງວັນ 3 ລ້ານກີບ. ຮອງຊະນະເລີດ ນາງ ຄຳພາມີ ວິຈິດ ອາຍຸ 16 ປີ, ໂຮງຮຽນ SOS ແຮກມານ ໄມເນີ ແຂວງຈຳປາສັກ, ເຊິ່ງມີຜົນງານມິດຕະພາບລາວໄທຜູກພັນຫົວໃຈທີ່ແໜ້ນແຟ້ນຖາວອນ ໄດ້ຮັບ 1,800,000 ກີບ. ຮອງຊະນະເລີດອັນດັບ 2 ນາງ ນິສານີ ທຳໂມທາລາມນິໄລ ອາຍຸ 20 ປີ, ໂຮງຮຽນມັດທະຍົມສຶກສາອຸດົມວິໄລ ແຂວງສະຫວັນນະເຂດ, ເຊິ່ງຜົນງານປະສົມປະສານວັດທະນະທຳລາວໄທ ໄດ້ຮັບເງິນ 1,200,000 ກີບ. ກຸ່ມທີ 3 ປະຊາຊົນທົ່ວໄປຊະນະເລີດແມ່ນ ທ້າວ ພອນປະເສີດ ແສງມະນີວົງ ອາຍຸ 26 ປີ ຈາກນະຄອນຫຼວງວຽງຈັນ, ເຊິ່ງຜົນງານງາມແທ້ເດ້ບ້ານເຮົາ ໄດ້ຮັບເງິນລາງວັນ 30 ລ້ານກີບ. ຮອງຊະນະເລີດອັນດັບ 1 ທ້າວ ເຄືອບຄຳ ວົງປະທຸມ ອາຍຸ 28 ປີ ນະຄອນຫຼວງວຽງຈັນ, ເຊິ່ງມີຜົນງານຜູ້ຍິງລາວ ຜູ້ສາວໄທ ໄດ້ຮັບ 18 ລ້ານກີບ. ຮອງຊະນະເລີດອັນດັບ 2 ທ້າວ ແສງມະນີ ພົງມິດພອນ ອາຍຸ 21 ປີ ນະຄອນຫຼວງວຽງຈັນ, ເຊິ່ງມີຜົນງານສາມັກຄີ ແລະ ຜູກພັນ ໄດ້ຮັບ 12 ລ້ານກີບ. ສຳລັບຜູ້ທີ່ໄດ້ຮັບລາງວັນແມ່ນຈະໄດ້ຮັບປີ້ລົດໄຟໄປກັບນະຄອນຫຼວງວຽງຈັນຫາກຸງເທບ, ໂດຍກຸ່ມທີ 1 ແລະ ກຸ່ມທີ 2 ໄດ້ຮັບລາງວັນລະສາມໃບ ແລະ ກຸ່ມທີ 3 ໄດ້ຮັບລາງວັນລະໜຶ່ງໃບ. ສ່ວນພິທີມອບຮັບລາງວັນແມ່ນຈະຈັດຂຶ້ນທີ່ນະຄອນຫຼວງວຽງຈັນ ໃນລະຫວ່າງເດືອນກໍລະກົດຫາເດືອນສິງຫາ 2025.